Hi everyone ສະບາຍດີທຸກໆທ່ານ. ໃນຄລິບວິດີໂອບົດຮຽນນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນໃຫ້ຜູ້ຮຽນຮູ້ກ່ຽວກັບບົດຮຽນ ພວກເຮົາໃຊ້ go on ກັບປະສົບການ ແລະ ກິດຈະກຳຕ່າງໆ. ພວກເຮົາໃຊ້ go on ກັບປະສົບການ ແລະ ກິດຈະກຳຕ່າງໆ. ຫົວຂໍ້ພາສາອັງກິດເຮົາກໍອ່ານວ່າ We use go on with experiences and activities. We use go on with experiences and activities. ມີປະສົບການ ແລະ ກິດຈະກຳຕ່າງໆໃດແດ່ຫັ້ນ ໄປຮຽນຮູ້ພ້ອມກັນກັບຄູຕຸ້ຍເລີຍ. Go on holiday. Go on holiday. ໄປທ່ຽວພັກຜ່ອນ ໄປທ່ຽວພັກຜ່ອນ. Go on record. Go on record. ໄປອັດເພງ ໄປອັດເພງ. Go on a trip. Go on a trip. ອອກໄປທ່ຽວ ອອກໄປທ່ຽວ. Go on a cruise. Go on a cruise. ອອກໄປທ່ຽວ ອອກໄປທ່ອງທ່ຽວທາງເຮືອ ອອກໄປທ່ອງທ່ຽວທາງເຮືອ. Go on a safari. Go on a safari. ອອກໄປທ່ຽວຊາຟາຣີ ອອກໄປທ່ຽວຊາຟາຣີ. Go on a ride. Go on a ride. ອອກໄປທ່ຽວກັນເທີດ ອອກໄປທ່ຽວກັນເທີດ. Go on a binge. Go on a binge. ອອກໄປດື່ມກັນໃຫ້ເຕັມທີ່ ອອກໄປດື່ມກັນໃຫ້ເຕັມທີ່. Go on a rampage. Go on a rampage. ອອກອາລະວາດ ອອກອາລະວາດ. Go on a bunch. Go on a bunch. ໄປຕາມລາງສັງຫອນ ໄປຕາມລາງສັງຫອນ. Go on an adventure. Go on an adventure. ອອກຜະຈົນໄພໄປ ອອກຜະຈົນໄພໄປ. Go on a bus. Go on a bus. ຂຶ້ນລົດເມໄປ ຂຶ້ນລົດເມໄປ. Go on the train. Go on the train. ຂຶ້ນລົດໄຟໄປ ຂຶ້ນລົດໄຟໄປ. Go on fighting. Go on fighting. ສູ້ຕໍ່ໄປ ສູ້ຕໍ່ໄປ. Go on to say. Go on to say. ເວົ້າຕໍ່ໄປວ່າ ເວົ້າຕໍ່ໄປວ່າ. ຂອບໃຈຫຼາຍໆສຳລັບທ່ານທີ່ກົດໄລ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍຊ່ອງທາງ YouTube, TikTok, Facebook ແລະ ເພຈ ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອໃໝ່ໆອອກມາຮັບໃຊ້ທ່ານຜູ້ຮຽນ. ຂອບໃຈຫຼາຍໆເດີ້.